ສະບາຍດີທ່ານຜູ້ຊົມ, ມື້ນີ້ພົບກັນກໍມີຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດມານຳສະເໜີໃຫ້ທ່ານໄດ້ຮັບຊົມ. ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ເປີດການຝຶກຊ້ອມສອງຝ່າຍລະຫວ່າງຫວຽດນາມ ແລະ ອິນເດຍ ກ່ຽວກັບການຮັກສາສັນຕິພາບສະຫະປະຊາຊາດ. ທີ່ສູນຝຶກອົບຮົມການທະຫານແຫ່ງຊາດເລກ 4 ພິທີເປີດການຝຶກຊ້ອມສອງຝ່າຍ ວິນແບັກ 2025 ລະຫວ່າງຫວຽດນາມ-ອິນເດຍ ກ່ຽວກັບການຮັກສາສັນຕິພາບສະຫະປະຊາຊາດປີ 2025 ໂດຍກະຊວງປ້ອງກັນປະເທດຫວຽດນາມ ສົມທົບກັບກະຊວງປ້ອງກັນປະເທດອິນເດຍ. ການຝຶກຊ້ອມວິນແບັກ 2025 ທີ່ຫວຽດນາມໄດ້ຈັດຂຶ້ນແຕ່ວັນທີ 11 ຫາ 27 ພະຈິກ ໂດຍມີພະນັກງານເຂົ້າຮ່ວມເກືອບ 300 ຄົນ, ໂດຍຫົວຂໍ້ການສ້າງແສງ ສົມທົບກັບພາກສ່ວນທີ່ກ່ຽວຂ້ອງໃນການປະຕິບັດໜ້າທີ່ຢູ່ຄະນະປະຕິບັດງານຮັກສາສັນຕິພາບສະຫະປະຊາຊາດ. ການຝຶກຊ້ອມວິນແບັກ 2025 ມີຈຸດປະສົງເພື່ອປັບປຸງຄວາມສາມາດດ້ານວິຊາຊີບ, ການປະສານງານ ແລະ ການຈັດຕັ້ງການຝຶກຊ້ອມພູມສາດຕົວຈິງຂອງກຳລັງສ້າງແສງ, ແພດທະຫານ ແລະ ກູ້ໄພ ໃນການກະກຽມສຳລັບການສົ່ງກຳລັງເຂົ້າຮ່ວມການເຄື່ອນໄຫວຮັກສາສັນຕິພາບສະຫະປະຊາຊາດ. ນອກຈາກບັນດາການເຄື່ອນໄຫວວິຊາຊີບແລ້ວ, ການຝຶກຊ້ອມວິນແບັກ 2025 ຍັງມີບັນດາການເຄື່ອນໄຫວຕ້ອນຮັບການພົບປະແລກປ່ຽນກິລາກາຍະກຳ, ວັດທະນະທຳ, ສິລະປະການທ່ອງທ່ຽວວັດທະນະທຳ, ປະກອບສ່ວນເພີ່ມທະວີຄວາມເຂົ້າໃຈ ແລະ ການພົວພັນສາມັກຄີມິດຕະພາບ ຕິດພັນລະຫວ່າງບັນດາສະມາຊິກເຂົ້າຮ່ວມ. ມາຕໍ່ກັນທີ່ຂ່າວ, ສາທາລະນະລັດເກົາຫຼີຈັດກອງປະຊຸມປ້ອງກັນຕ້ານອາຊະຍາກຳສາກົນຢູ່ທະເລຄັ້ງທີ 4. ກອງປະຊຸມສາກົນຄັ້ງທີ 4 ກ່ຽວກັບການປ້ອງກັນຕ້ານອາຊະຍາກຳທະເລໄດ້ດຳເນີນໃນວັນທີ 13 ຫາ 14 ພະຈິກ ຢູ່ນະຄອນອິນຊອນ. ກອງປະຊຸມດັ່ງກ່າວຈັດຂຶ້ນເພື່ອແນໃສ່ເພີ່ມທະວີການຮ່ວມມືລະຫວ່າງບັນດາອົງການພາຍໃນ ແລະ ນອກສາທາລະນະລັດເກົາຫຼີ. ການຮັບມືຢ່າງມີປະສິດທິຜົນກັບອາຊະຍາກຳຂ້າມຊາຍແດນຄື ການຄ້າເຖື່ອນ, ເຂົ້າເມືອງຜິດກົດໝາຍ ແລະ ຮົ່ວໄຫຼເຕັກໂນໂລຢີອຸດສາຫະກຳ. ກອງປະຊຸມໄດ້ສຸມໃສ່ສາມຫົວຂໍ້ຫຼັກ: ການຄ້າເຖື່ອນ ແລະ ການເຂົ້າເມືອງແບບຜິດກົດໝາຍຢູ່ທະເລ, ການຄ້າຂາຍ, ຂົນສົ່ງຢາເສບຕິດທາງທະເລ ແລະ ສະກັດກັ້ນການຮົ່ວໄຫຼເຕັກໂນໂລຢີໃນຂະແໜງອຸດສາຫະກຳທາງທະເລ. ບັນດາຝ່າຍໄດ້ແບ່ງປັນບົດຮຽນປະສົບການ, ຍົກອອກບັນດາເຫດການ ແລະ ປຶກສາຫາລືກ່ຽວກັບບັນດາມາດຕະຖານ ແລະ ປຶກສາຫາລືກ່ຽວກັບບັນດາມາດຕະການຮ່ວມມືໃນຕົວຈິງ ເພື່ອມຸ່ງໄປເຖິງການເພີ່ມທະວີຄວາມສາມາດໃນການສົມທົບກັນຮັບມື. ເປີດການຝຶກຊ້ອມສອງຝ່າຍລະຫວ່າງຫວຽດນາມ ແລະ ອິນເດຍ ກ່ຽວກັບການຮັກສາສັນຕິພາບສະຫະປະຊາຊາດ.